ລະຫວ່າງຄວາມລວຍກັບຄວາມຕາຍ, ສອງຢ່າງນີ້ບໍ່ຮູ້ເລີຍວ່າອັນໃດມັນຈະມາກ່ອນກັນ. ບາງຄົນບອກວ່າຊາດນີ້ຂໍລວຍກ່ອນ, ຫຼືວ່າຄວາມຕາຍມັນອາດຈະມາກ່ອນກໍໄດ້. ທີ່ບໍ່ກັງວົນກັບອະນາຄົດ ບໍ່ໄດ້ໝາຍຄວາມວ່າເຮົາບໍ່ມີອະນາຄົດເດ້, ພຽງແຕ່ບໍ່ຢາກຄິດໃນສິ່ງທີ່ມັນຍັງບໍ່ທັນໄດ້ເກີດຂຶ້ນ. ເພາະສຸດທ້າຍແລ້ວມັນກໍເປັນເລື່ອງທີ່ເຮົາຄິດໄປເອງທັງນັ້ນ. ຢ່າໄປຄິດວ່າທຸກຢ່າງມັນຢູ່ຄືເກົ່າ, ເປັນຄືເກົ່າ ແລະ ທຸກຄົນກໍຍັງລໍເຮົາຢູ່. ໃນຄວາມເປັນຈິງ, ເຮົາຢູ່ກັບການປ່ຽນແປງ ແລະ ກໍຄວາມບໍ່ແນ່ບໍ່ນອນ. ຄຳວ່າມື້ອື່ນຍັງໄກເກີນໄປສຳລັບຄວາມບໍ່ແນ່ບໍ່ນອນ, ເພາະວ່າທຸກຢ່າງມັນກຳລັງປ່ຽນໃນທຸກໆອະນຸວິນາທີ. ແລະ ກໍຄວາມສຸກນີ້ ມັນບໍ່ແມ່ນການມີໜ້ອຍ ຫຼື ມີຫຼາຍເດ້, ແຕ່ມັນຄືຄວາມສະຫງົບ. ຄິດຫຼາຍໆ ບໍ່ໄດ້ກາຍເປັນຄົນສະຫຼາດ, ແຕ່ອາດຈະກາຍເປັນຄົນຄຽດ. ບໍ່ຄິດເລີຍກໍບໍ່ໄດ້ໝາຍຄວາມວ່າໂງ່, ແຕ່ຈິດພາຍໃນອາດຈະສະຫງົບນິ່ງຢູ່ກັບປັດຈຸບັນຢູ່ກໍໄດ້. ບາງຄັ້ງການກັງວົນກັບອະນາຄົດເກີນໄປ, ມັນກໍເຕັມໄປດ້ວຍຄວາມທຸກ. ແຕ່ວ່າການບໍ່ຄິດເຖິງອະນາຄົດເລີຍ, ມັນອາດຈະກາຍເປັນຄວາມປະໝາດໃນປັດຈຸບັນກໍໄດ້. ເຮົາມີສິດຄິດໄດ້, ແຕ່ກໍຕ້ອງຄິດແບບໃຈເບົາ, ຢ່າງຜູ້ມີປັນຍາ. ເຊັ່ນເອົາອະດີດເປັນບົດຮຽນ, ອະນາຄົດເປັນແຜນຜັງ ແລະ ເປົ້າໝາຍ ແລະ ໃຫ້ປັດຈຸບັນຄືໂຕຂັບເຄື່ອນຢ່າງມີສະຕິ. ຄືຢ່າງໜ້ອຍກໍຕ້ອງຮູ້ໂຕວ່າເຮົາທຳເຕັມທີ່ບົນຄວາມບໍ່ແນ່ນອນ, ແຕ່ຢ່າງໜ້ອຍແນ່ນອນທີ່ສຸດຄືເຮັດດີທີ່ສຸດແລ້ວ. ອະນາຄົດກໍປ່ອຍໃຫ້ເປັນຜົນງານຂອງມື້ນີ້ຈັດສັນ, ສ່ວນບົດຮຽນຂອງມື້ວານເອົາມາຂັບເຄື່ອນປັດຈຸບັນໃຫ້ດີກວ່າເກົ່າ. ເຮົາຈະກ້າວໄປຂ້າງໜ້າບໍ່ໄດ້ເລີຍ, ຖ້າໃຈເຮົາໃນມື້ນີ້ຍັງຖືກອະດີດຈ່ອງໄວ້ ຈາກຄົນເກົ່າໆ, ຈາກເລື່ອງລາວເດີມໆ, ຈາກປະສົບການລົ້ມເຫຼວໃນອະດີດ. ຈື່ໄວ້ວ່າທຸກຢ່າງມັນຜ່ານໄປແລ້ວເດ້. ມັນຄືເລື່ອງຈິງທີ່ບໍ່ມີຢູ່ຈິງໃນປັດຈຸບັນ. ທີ່ເຮົາມີຊີວິດຢູ່ກັນຕອນນີ້, ເຮົາກໍຢູ່ເພື່ອສ້າງອະນາຄົດທັງນັ້ນ. ແລະ ກໍຢ່າກັງວົນ, ຢ່າຢ້ານເກີນໄປໃນສິ່ງທີ່ເຮົາຄິດໄປເອງ. ເຊັ່ນວ່າຢ້ານເປັນຄືເກົ່າ, ຢ້ານການປ່ຽນແປງສິ່ງໃໝ່ໆ, ແມ້ກະທັ່ງຢ້ານຕາຍ. ເພາະສຸດທ້າຍແລ້ວຊີວິດຂອງພວກເຮົາກໍໜີບໍ່ພົ້ນຄວາມຕາຍຢູ່ດີ. ການມີຢູ່ຂອງໂຕເຮົາໃນປັດຈຸບັນ ມັນຄືຂອງຂວັນທີ່ມີຄ່າທີ່ສຸດ. ຕ້ອງຄິດເຖິງມຸມໂຕເອງໃຫ້ຫຼາຍໆ ກ່ອນຈະໄປຄິດເຖິງຄົນອື່ນ. ຢ່າໄປແບກເອົາທຸກໃຜຈົນລືມໃຊ້ຊີວິດ. ບໍ່ຕ້ອງໄປຄິດວ່າຖ້າບໍ່ມີເຮົາ, ຄົນອື່ນເຂົາຊິຢູ່ແນວໃດ. ເອົາເປັນວ່າຄວາມຕາຍມັນກໍພາກໄດ້ທຸກຄົນ, ແມ້ກະທັ່ງເຮົາ. ຢູ່ແບບພໍດີ, ແບບມີສະຕິ, ຢູ່ກັບປັດຈຸບັນ. ຖະໜອມອາລົມ ແລະ ຄວາມຮູ້ສຶກຂອງໂຕເອງໃຫ້ຫຼາຍໆ. ໃຫ້ເປັນໄປໃນດ້ານດີ. ຢ່າໄປແຄຄົນອື່ນຫຼາຍຈົນໃຈເຮົາເປັນທຸກ ແລະ ຢ່າເຮັດບາບເພື່ອໃຜໂດຍທີ່ບໍ່ມີຄຳວ່າຈຳເປັນ. In the haze of a forgotten dream, a whisper of a world unseen, I trace the lines on weathered stone and feel the weight of being alone. The echoes call a faded name, a flicker of an ancient flame.